ນ້ອງຕີໜຶ່ງນະໄຫ້ພີ່ນ້ອງເອີຍ ເຫັນແມ່ເປັນລົມ ເຫັນແມ່ເບິດສະພາບໄຫ້. ດູໂຕນທັງແມ່ນັ້ນກໍໄດ້ ໄຫ້ນຳແມ່ ແຕ່ດູໂຕນທັງລູກ ທັງບໍ່ໂຕນກໍໄດ້. Temperature too low. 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 ເອົາ ມີໃຫ້ເພິ່ນພັກຜ່ອນກ່ອນພີ່ນ້ອງເອີຍ ໃສ່ອົກຊີຢູ່ນະຕອນນີ້ກໍໄດ້ ຊິວ່າຈັ່ງໃດເນາະ. ມີຄົນເຈັບຄົນໄຂ້ພີ່ນ້ອງເອີຍ. Temperature too low. Temperature too low. ເອົາ ຈັ່ງໃດກໍສູ້ໆເດີ ແມ່ນ້ອງທີໜຶ່ງເດີເນາະ. ພີ່ນ້ອງ ທາງບ່າວໂຕນກໍຈະໄດ້ອອກມານອກໄປກ່ອນເນາະ. ນອນເບິດລະ ນີ້ເພິ່ນກໍໄດ້ ທັງແພດທັງໝໍເພິ່ນກໍໄດ້ ມີແຕ່ບ່າວໂຕນນີ້ແຫຼະຊິອອກມາຢູ່ນອກກ່ອນ. ໜາວແທ້ມື້ນີ້ກໍ ໂອ້ຍ ເຢັນແທ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນກັບບ່າວໂຕນຕອນເດິກໆແລ້ວ ຂະນະນີ້ກໍເປັນເວລາກະ 11 ໂມງ 38 ນາທີ ຫຼືວ່າ 5 ທຸ່ມ 38 ນາທີ ພີ່ນ້ອງເອີຍ. ພໍດີທາງບ່າວໂຕນກໍໄດ້ອອກມານັ່ງພັກຜ່ອນຢູ່ຂ້າງນອກພີ້ແຫຼະ. ມີແຕ່ວ່າໃຫ້ເພິ່ນພັກຜ່ອນ ນອນພັກຜ່ອນຢ່ອນກາຍກ່ອນພີ່ນ້ອງເນາະ. ຈັກຊິວ່າໃດພີ່ນ້ອງ ບ່າວໂຕນກໍ ຈົນບໍ່ຢາກຮອດເຂົ້າຮອດນ້ຳ ບ່າວໂຕນກໍໄດ້. ເຫັນເມຍເປັນແນວນີ້ ໂອ້ຍ ພີ່ນ້ອງເອີຍ ເກືອບເພິ່ນຈາກບ່າວໂຕນໄປ ວ່າຊັ້ນຊະ. ບ່າວໂຕນໃຊ້ຄຳນີ້ເລີຍພີ່ນ້ອງເອີຍ ເພາະວ່າພາສາບ້ານເຮົາກະຕາຍແລ້ວຄືນຫັ້ນນະພີ່ນ້ອງ ມັນເບິດແຫຼະ ອ່ອນອາກລາກປານຜັກໜຶ້ງ. ພໍດີທັງນ້ອງສາວເພິ່ນມືສ່ວນເອົາ ແລ້ວກໍເອົານ້ຳລູບໜ້າ ຈັ່ງຜະງາບຂຶ້ນມາ ຄ້າຍໆຄືວ່າປາຖືກນ້ຳນີ້ນະພີ່ນ້ອງ ຖືກນ້ຳຊື່ນຂຶ້ນມາ ໂຕນລົດເປັນບໍ່ຈັກຄວາມຊິເວົ້າພີ່ນ້ອງເອີຍ. ເອົາ ນີ້ກະຢູ່ໂຮງໝໍລາວຫວຽດເຊໂນເດີພີ່ນ້ອງເດີເນາະ ຢູ່ເມືອງອຸທຸມພອນ ແຂວງສະຫວັນນະເຂດ ເປັນໂຮງໝໍເອກະຊົນວ່າຊັ້ນຊະ. ໂຮງໝໍລາວຫວຽດ ໂຮງໝໍສາກົນເຊໂນ. ຍັງໂຊກດີ ແຕ່ວ່າຍັງມາທັນມືແພດມືໝໍພີ່ນ້ອງເອີຍ. ຖ້າຫາກວ່າຊ້າອີກແດ່ໜ້ອຍໜຶ່ງ ໝໍເພິ່ນບອກວ່າເສຍຊີວິດໄດ້ວ່າຊັ້ນ. ກໍສາທຸແລ້ວພີ່ນ້ອງເອີຍ ບຸນກຸສົນທີ່ທາງບ່າວຕູນໄດ້ເຮັດມາເນາະ ກະຖືວ່າຊ່ອຍເຫຼືອທາງແມ່ນ້ອງຕີໜຶ່ງ ຫຼືວ່າທາງເມຍບ່າວຕູນໃນຄັ້ງນີ້ ກະຍໍມືສຸດຫົວແຫຼະ ທາງບ່າວຕູນກໍໄດ້ເນາະ. ອັນນີ້ແຫຼະເພິ່ນກໍຈັ່ງວ່າບຸນພີ່ນ້ອງເອີຍ ຊິວ່າຈັ່ງໃດ. ເອົາ ກັບພໍດີເນາະພີ່ນ້ອງ ບາງໜຶ່ງນີ້ກໍພໍດີທາງທີມງານລາວໃຕ້ຂຶ້ນມາຮອດຊ່ວງແລງໆ ວ່າຊັ້ນຊະເນາະ ແລ້ວກະເຫັນວ່າລົງໄປພຸ້ນລະພີ່ນ້ອງເອີຍ ມາຮັບທາງແມ່ເພິ່ນ ຫຼືວ່າທາງຜູ້ໃຫຍ່ໃຈດີບໍ່ພີ່ນ້ອງ ບ່າວຕູນກໍຍັງບໍ່ໄດ້ຄ່ອຍຖາມ ແລະ ພໍດີຂຶ້ນມາມີເວລາກໍເລີຍແວະຂຶ້ນມາພີ້ແຫຼະ ມາຢ້ຽມທາງບ່າວຕຽງ ພໍ່ຕຽງກໍ ໂອ້ຍ ພີ່ນ້ອງເອີຍ ທາງໂຕແມ່ ອັນນັ້ນກໍບໍ່ສຳບາຍຄືກັນ ນັ້ນກໍນອນຢູ່ໂຮງໝໍ ຢູ່ຝັ່ງໄທພຸ້ນ ທາງນັ້ນກໍໄດ້ພີ່ນ້ອງ ຈັກຊິວ່າແນວໃດ ມີແຕ່ຜູ້ເຈັບຜູ້ເປັນນະ ຕອນນີ້ກໍໄດ້ເນາະ. ແລ້ວພໍດີເພິ່ນກໍຂຶ້ນມາແຕ່ພຸ້ນພີ່ນ້ອງເອີຍ ມາແຕ່ສະຫວັນ ແລ້ວກໍໄດ້ແວະຂຶ້ນມາ ພໍດີທັງນ້ອງມີກ ແລ້ວກະນ້ອງນິວ ບ່າວຍາວ ພີ່ນ້ອງເອີຍ ແລ້ວກະກັບທັງທີມງານລາວໃຕ້ນຳ ເພິ່ນຂຶ້ນມາ ແລ້ວກະມາ ໂອ້ຍ ເຂົ້າມາຢ້ຽມ ເພິ່ນຂຶ້ນມາຢ້ຽມຢາມຄັ້ງແລກກະ ຕ້ອນຮັບບໍ່ຄ່ອຍດີປານໃດພີ່ນ້ອງເອີຍ ຄືຊິແລ່ນນີ້ ມີແຕ່ຜູ້ເຈັບຜູ້ປ່ວຍ ມີແຕ່ຜູ້ເປັນ ຈັ່ງວ່າ ໂອ້ຍ ຂໍໂທດຂໍອະໄພນຳຫຼາຍໆເດີເນາະ. ມາກະຈັ່ງແມ່ນຖືກມື້ເໝາະເຈາະແທ້ໆ ພີ່ນ້ອງເອີຍ. ພໍດີກະເຂົ້າມາຢ້ຽມຢາມແລ້ວ ເມື່ອກີ້ນີ້ກໍໄດ້ເນາະ ກໍພໍດີທັງນ້ອງມີກຊື້ອັນນີ້ພີ່ນ້ອງເອີຍ ຂະໜົມນົມມາຝາກນຳເນາະ. ຂອບອົກຂອບໃຈທາງນ້ອງມີກຫຼາຍໆເນາະ. ກໍຂອບໃຈໝູ່ຄູ່ ແລະ ນ້ອງໆ ນັ້ນແຫຼະພີ່ນ້ອງເອີຍເນາະ. ທາງທີມງານລາວໃຕ້ເພິ່ນຂຶ້ນມາກະຖືກຈັງຫວະພໍດີເນາະ ກະມາຢ້ຽມກັນໃນຄັ້ງແລກນີ້ກໍແມ່ນຢູ່ໂຮງໝໍລາວໃຕ້ ລາວໃຕ້ວ່າຊັ້ນ ບ່າວຕູນກໍໄປລະບາດນີ້ ອັນຢູ່ໂຮງໝໍພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນ ຂອບອົກຂອບໃຈທາງໝູ່ຄູ່ ແລ້ວກະນ້ອງໆເນາະ ທີ່ເພິ່ນມາໃຫ້ກຳລັງແຮງໃຈ ແລ້ວກະຂອບບຸນຂອບຄຸນທາງ FC ເນາະ ທີ່ຄອຍເປັນຫ່ວງເປັນໃຍ ສົ່ງກຳລັງແຮງໃຈໃຫ້ກັບບ່າວຕູນ ແລະ ສາວລັດສະໝີເດີ. ຂອບບຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍເດີ ສາທຸເດີ. ທາງບ່າວຕູນກໍໄດ້ບໍ່ມີຫຍັງຕອບບຸນແທນຄຸນເນາະ ກໍມີແຕ່ຄຳອວຍພອນອວຍໄຊທີ່ຈະສົ່ງເຖິງຫາທາງ FC ເນາະ ທີ່ຄອຍເປັນກຳລັງແຮງໃຈໃຫ້. ບ່າວຕູນກໍຂອບບຸນຂອບຄຸນຫຼາຍໆເນາະ. ຊິວ່າແນວໃດພີ່ນ້ອງເອີຍ ເຂົ້ານ້ຳກໍບ່າວຕູນກໍຈົນບໍ່ໄດ້ກິນ. ພໍຮູ້ຂ່າວແລ້ວກໍທາງບ່າວບຸນບ້ານປ່າກຳລັງກິນ ພາກັນກິນໝີ່ ຕົ້ມໝີ່ຢູ່ເຮືອນນ້ອງສາຍຟ້ານະພີ່ນ້ອງເອີຍ ກຳລັງແລ້ວ ກິນຢາແລ້ວ ກໍກຳລັງວ່າຊິພາກັນກັບ ພໍດີໂທມາວ່າ ກັບມາດ່ວນເດີວ່າຊັ້ນ. ພໍດີທາງແມ່ນ້ອງເຕໜຶ່ງຫອບຂຶ້ນແຮງວ່າຊັ້ນ ສະຫຼົບແລ້ວວ່າຊັ້ນ. ເບິດຄຳຊິເວົ້າເລີຍ. ທາງບ່າວບຸນບ້ານປ່າກໍຢຽບລົງມາພີ່ນ້ອງເອີຍ ພາກັນລົງມານຳກັນສອງຄົນ ອອກຈາກບ້ານນ້ອງສາຍຟ້າມາເນາະ. ກໍຮ້ອຍເປັນຮ້ອຍລາວກໍໄດ້ເນາະ ກໍຕ້ອງຂອບບຸນຂອບຄຸນທາງບ່າວບຸນບ້ານປ່າຫຼາຍໆເນາະ. ລາວກໍສຸດຂີດພີ່ນ້ອງເອີຍ ເລັ່ງລົງມານັ້ນ ໂອ້ຍ ກໍຈັ່ງວ່ານັ້ນ ຢູ່ດົງເຫັນພຸ້ນເນາະ ຢູ່ບ້ານນ້ອງສາຍຟ້າເພິ່ນ ໄກເຕີບຢູ່ພີ່ນ້ອງເອີຍ. ທາງບ່າວຕູນ ປ້າ ໄດ້ຍິນຂ່າວ ຈັກຊິວ່າແນວໃດ. ຕາມທີ່ແມ່ນ້ອງເຕໜຶ່ງເພິ່ນເລົ່າມາຄ່າວໆ ກໍວ່າ ອັນນີ້ພີ່ນ້ອງເອີຍ ແຕ່ລະມື້ນະເພິ່ນໄອ ອາກາດມັນເຢັນແລ້ວເພິ່ນໄອ ໄອລະ ໄອຫຼາຍຫອບຂຶ້ນຈັ່ງຊີ້ນະພີ່ນ້ອງເອີຍ ໄອຫຼາຍລະຫອບຂຶ້ນ ໄອແຕ່ລະມື້ນະມັນເຈັບ ເຈັບປີກມົດລູກວ່າຊັ້ນ ເຈັບປີກມົດລູກຂ້າງຂວາວ່າຊັ້ນ ຂ້າງຂວາຫຼືຂ້າງຊ້າຍນີ້ແຫຼະ ຮູ້ແຕ່ວ່າເຈັບ ເຈັບ ຊ່ວງວ່າຊັ້ນ ມັນໄອຫຼາຍວ່າຊັ້ນ. ແລ້ວບັດນີ້ຕອນແລງໆ ຕອນແລງໆແຫຼະ ອອກມາຮັບນ້ອງຕີໜຶ່ງວ່າຊັ້ນຊະພີ່ນ້ອງເອີຍ ອອກມາຮັບນ້ອງຕີໜຶ່ງເລີກໂຮງຮຽນ ຊ່ວງແລງໆ ແລະເພິ່ນກໍເລີຍແວະຊື້ຢາ ແວະຊື້ຢາ ແລ້ວກະບອກອາການ ກໍວ່າມັນໄອແລ້ວມັນເຈັບວ່າຊັ້ນ. ຢາຊຸດນັ້ນນັ້ນຢູ່ໃນຖົງພີ່ນ້ອງເອີຍ ບ່າວຕູນໄດ້ເກັບໄວ້ຢູ່. ແລ້ວບັດນີ້ແຫຼະ ເພິ່ນໄດ້ຈັດຢາໃຫ້ ກິນລົງໄປແລ້ວ ຢາກຸມນຳແດ່ບາດນີ້ ຢາກຸມ ແພ້ຢານຳພີ່ນ້ອງເອີຍ ແລ້ວກໍບວກກັບອັນທີ່ເພິ່ນເປັນໂລກຫອບນຳແດ່ ບາດນີ້ໄອຊີ້ນະພີ່ນ້ອງ ມະນຸດຂຶ້ນມາບາດນີ້ ຊຸມປຸປິຊຸມປຸປຸ້ຍ ມະນຸດນັອກໄປກັບໝ່ອງເລີຍຈັ່ງຊີ້ນະພີ່ນ້ອງ. ບໍ່ໄດ້ພໍຮອດຊົ່ວໂມງວ່າຊັ້ນ ບໍ່ເຫັນໜ້າເຫັນຫຼັງຫຍັງ ບຶນວິນເບິດຫົວວ່າຊັ້ນ ແນມຫາຫຍັງບໍ່ເຫັນວ່າຊັ້ນ ຫາຍໃຈບໍ່ອອກພີ່ນ້ອງເອີຍເນາະ. ຖາມວ່າແຕ່ກ່ອນເຄີຍເປັນບໍ່? ກໍເຄີຍພີ່ນ້ອງເອີຍ ຕັ້ງແຕ່ບ່າວຕູນຢູ່ໄທ ຊ່ວງທີ່ບ່າວຕູນຍັງບໍ່ທັນໄດ້ມາເຮັດຢູທູບ ຊ່ວງນັ້ນກໍໄດ້ ແລະເຄີຍເປັນຢູ່ໝ່ອງບ່າວຕູນຂາຍຂະໜົມ ຫຼືວ່າໝ່ອງທີ່ບ່າວຕູນໄປຫາເພິ່ນຮອບກ່ອນ ທີ່ວ່າເພິ່ນຂາຍຂະໜົມມັນ ອັນໄລຟຸກຸນະ ແລະຈັງຫວະໃນຊ່ວງນັ້ນ ຊ່ວງບ່າວຕູນຍັງເຮັດງານຢູ່ ກໍຖືກມື້ຢຸດພໍດີ ຢຸດຕົງກັນ ແລ້ວເພິ່ນກໍໄອແນວນີ້ແຫຼະພີ່ນ້ອງເອີຍ. ຊ່ວງນັ້ນກໍເປັນໂລກຫອບຄືກັນ ໄອແຫຼະ ບັດນີ້ມັນໄອບໍ່ຢຸດບໍ່ຢ່ອນ ແລ້ວເພິ່ນກິນຢາ ກິນຢາທີ່ເພິ່ນແກ້ແພ້ນັ້ນແຫຼະ ແກ້ໄອນັ້ນແຫຼະພີ່ນ້ອງເອີຍ. ແລ້ວບັດນີ້ແຫຼະ ມັນໄອຫຼາຍ ພັດຫາຍໃຈບໍ່ອອກ ຫາຍໃຈບໍ່ຕິດບໍ່ຕໍ່ ບາດນີ້ພີ່ນ້ອງເອີຍ. ແລ້ວກໍບວກກັບຢານຳແດ່ແຫຼະ ກຸມຕາມເບິ່ງ ຊ່ວງນັ້ນກໍເກືອບຕາຍພີ່ນ້ອງເອີຍ. ຄົນມັນອັນນັ້ນເນາະພີ່ນ້ອງ ຈະວ່າຈັ່ງໃດ ແບບມັນຫາຍໃຈບໍ່ອອກ ມັນກໍຄວງເຄໄປເບິດແລ້ວ. ບ່າວຕູນກໍຊວນເອົາ ອຸ້ມລົງມາແຕ່ຊັ້ນສາມ ແລະຈັງຫວະພໍດີທາງເຖົ້າແກ່ເພິ່ນມາເອົາເຄື່ອງ ຫຼືວ່າລືມຂອງຫຍັງສັກຢ່າງນີ້ແຫຼະ ຢູ່ໃນບ້ານຫັ້ນ ຢູ່ໃນບ້ານຫັ້ນ. ແລ້ວບັດນີ້ແຫຼະ ພໍດີເພິ່ນມາ ພໍດີເປີດປະຕູຊວດເຂົ້າມາ ກໍຈັງຫວະພໍດີພີ່ນ້ອງເອີຍ. ກໍຍັງວ່າບຸນອັນນັ້ນກໍໄດ້ເນາະ ພໍ້ທາງເຖົ້າແກ່ ເຖົ້າແກ່ເພິ່ນກໍເລີຍເອົາໄປສົ່ງຢູ່ໂຮງພະຍາບານ. ເພິ່ນເຫັນເພິ່ນກໍຍັງຢ້ານ ເພິ່ນຈົນຕົກໃຈນະ ບໍ່ເຄີຍເຫັນແບບຊີ້ມາກ່ອນວ່າຊັ້ນ. ມັນຊິຕາຍອີ່ຫຼີນະພີ່ນ້ອງເອີຍ ຫາຍໃຈບໍ່ຕິດບໍ່ຕໍ່ ພັງອາພັງອາ ຜູ້ຄົນຊິເບິດນີ້. ມາເປັນອີກຮອບນີ້ແລ້ວກໍຈັ່ງວ່າໜັກ ຮອບກ່ອນນະກໍຖືວ່າທຳມະດາຢູ່ພີ່ນ້ອງເອີຍ. ຈັກຊິວ່າແນວໃດ ທາງບ່າວຕູນກໍໄດ້ ໂລກປະຈຳໂຕ ໂອ້ຍ ນີ້ແຫຼະ ບາງເທື່ອນະ ບ່າວຕູນໄປໃສມາໃສແຕ່ລະມື້ພີ່ນ້ອງເອີຍ ຫຼືວ່າຢູ່ຫ່າງໄກ ຫຼືວ່າບ່າວຕູນຂຶ້ນທາງເຊໂປນບໍ່ ຫຼືວ່າຂຶ້ນພະລານບໍ່ ບາງເທື່ອນະນະພີ່ນ້ອງເອີຍ ບ່າວຕູນນະຄະນິງ ຄະນິງ ຄະນິງ ຫຼືວ່າຄິດນຳເພິ່ນນະ ເພາະວ່າເພິ່ນເປັນໂລກຫອບນັ້ນນະພີ່ນ້ອງ. ບ່າວຕູນນະເປັນຫ່ວງນຳໂຕນີ້ພີ່ນ້ອງເອີຍ ກໍຊິວ່ານະ ເປັນຫ່ວງນຳເພິ່ນ ເພາະວ່າຢູ່ກັບນ້ອງຕີໜຶ່ງ ຢູ່ເຮືອນກໍບໍ່ໄດ້ມີໃຜນະພີ່ນ້ອງ. ຖ້າເກີດວ່າຫອບມັນຂຶ້ນຄືນແດ່ ບັດນີ້ມັນຄືຊີ້ແຫຼະນີ້ນະພີ່ນ້ອງເອີຍ. ອັນນີ້ຍັງດີແຕ່ວ່າຍັງຢູ່ນາເດ້ນີ້ ຍັງຢູ່ນາຢູ່ ພໍດີຮັບນ້ອງຕີໜຶ່ງມາແຫຼະ ແວະລົງນານັ້ນນະພີ່ນ້ອງ ແວະລົງນາ ລົງໄປກິນເຂົ້າ ລົງໄປກິນເຂົ້າ ແລ້ວກະທັງປ້າທັງຫຍັງຫັ້ນແຫຼະ ແລ້ວກະທັງແມ່ເຖົ້າ ນ້ອງນຸ່ງທີ່ຖຽງໃກ້ກັນຫັ້ນແຫຼະ. ກໍຍັງດີ ແຕ່ວ່າຍັງມີຄົນຫຼາຍຫັ້ນນະ ຖ້າວ່າຈັ່ງຊັ້ນນັ້ນພໍແຮງພີ່ນ້ອງເອີຍ. ແຕ່ວ່າຢູ່ກັບນ້ອງຕີໜຶ່ງນະ ຫຼືວ່າເມືອແຕ່ນາແລ້ວຢູ່ເຮືອນນະນະ ມັນບໍ່ມີໃຜຢູ່ນຳ ກໍຊິວ່ານີ້ຢູ່ເຮືອນກໍໄດ້ ບ່າວຕູນນະຄະນິງນຳໝ່ອງນີ້ ຄິດເປັນຫ່ວງເພິ່ນພີ່ນ້ອງ ບ່າວຕູນກໍໄດ້ ພະວົງໜ້າພະວົງຫຼັງ ຊິວ່າແນວໃດ ແລ້ວບາດນີ້ມາບວກກັບທາງປ້າກັບລຸງວ່າຊິລົງໄປຫາເງິນວ່າຊັ້ນ ພີ່ນ້ອງເອີຍ. ມັນໂດດ ໂອ້ຍ ຈັກຊິວ່າແນວໃດ ບ່າວຕູນກໍໄດ້ ຖ້າບ່າວຕູນໄປວຽກໄປງານແນວນີ້ແຫຼະ ພີ່ນ້ອງເອີຍ. ເປັນຫຍັງມາແລ້ວມັນບໍ່ມີຜູ້ເບິ່ງຢູ່ນຳນັ້ນ ຢ້ານໝ່ອງນີ້ ບ່າວຕູນກໍໄດ້ ວ່າແນວໃດ. ຈັກຊິເບິດເທົ່າໃດລະ ພີ່ນ້ອງເອີຍ ກະຢ່າມັນ ເລື່ອງຄ່າໃຊ້ຈ່າຍນີ້ ຂໍໃຫ້ແຕ່ຄົນປອດໄພໄວ້ກະສາທຸແຫຼະ ພີ່ນ້ອງເອີຍເນາະ. ບ່າວຕູນຈ່າຍໄປສອງເທື່ອລະ ລອບກ່ອນ 750,000 700,000 ປາຍ ພີ່ນ້ອງເອີຍ. ມາຈ່າຍລອບສອງນີ້ ເບິດໄປຢູ່ 1,545,000 ແລ້ວມື້ອື່ນອີກ ຈັກເພິ່ນຊິວ່າແນວໃດແດ່ລະ. ນີ້ແຫຼະບຸນວາສະໜາ ພີ່ນ້ອງເອີຍ ບ່າວຕູນກໍໄດ້ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ກໍຕ້ອງ ໂອ້ຍ ກໍຈັ່ງແມ່ນໂຊກຊະຕາວາສະໜາຂອງບ່າວຕູນ ຈັ່ງແມ່ນບໍ່ດີ ກໍຈັ່ງວ່ານັ້ນເນາະ. ນີ້ແຫຼະເພິ່ນວ່າຢູ່ແຂ່ງເຮືອແຂ່ງພາຍ ແຂ່ງໄດ້ ແຂ່ງບຸນວາສະໜາ ແຂ່ງບໍ່ໄດ້ ພີ່ນ້ອງເອີຍ. ບ່າວຕູນເຊື່ອເລີຍແຫຼະເນາະ ແມ່ນຄຳເພິ່ນວ່ານັ້ນແຫຼະ. ເອົາ ຈັ່ງໃດກໍດຽວລໍເບິ່ງອາການເບິ່ງນຳກັນ ພີ່ນ້ອງເອີຍ. ໃຫ້ເພິ່ນພັກຜ່ອນກ່ອນ. ເປັນຈັ່ງໃດ? ເປັນແນວໃດ? ອໍ ດຽວພົ່ນຢາອີກບໍ່ຈັກ ພີ່ນ້ອງເອີຍ ເບິ່ງກ່ອນເດີ. ໝໍຕູນເຂົ້າເບິ່ງກ່ອນຈັກໜ້ອຍ. ໂອ້ຍເນາະ ກະສົງໄສຈົດເລື່ອງຫືດເລື່ອງຢາ ຖາມໝໍເພິ່ນເມື່ອກີ້ນີ້ ພີ່ນ້ອງ. ເທົ່ານີ້ແຫຼະມື້ນີ້ ເບິດຄືນແລ້ວ ພີ່ນ້ອງເອີຍ ເມື່ອຍແດ່ແລ້ວ. ເອົາ ທາງນັ້ນກະທັງບໍ່ຕຽງເນາະ ກະທັງຕູ້ແມ່ ກະທັງບໍ່ຕູນກະຂໍອວຍພອນອວຍໄຊ ກະຈັ່ງໃດກະຂໍໃຫ້ເຊົາໄວໆເດີ ທັງຕູ້ແມ່ເດີເນາະ ຂໍໃຫ້ແຂງແຮງໄວໆ ທັງຄົນກະໄດ້ເນາະ ໄປນຳບໍ່ໄດ້ ທັງບໍ່ຕູນກະຄືຊີ້ແຫຼະ ກະປຸບປັບແບບກະທັນຫັນເນາະ. ຈັ່ງໃດກໍເປັນກຳລັງແຮງໃຈໃຫ້ທາງບໍ່ຕູນກໍໄດ້ ເບິ່ງອາການທາງພີ້ກ່ອນເນາະ. ນ້ອງຕີໜຶ່ງນະ ໄຫ້ພີ່ນ້ອງເອີຍ ເຫັນແມ່ເປັນລົມ ເຫັນແມ່ເບິດສະພາບໄຫ້. ດູໂຕນທັງແມ່ນັ້ນກໍໄດ້ ໄຫ້ນຳແມ່ ແຕ່ດູໂຕນທັງລູກ ທັງບໍ່ຕູນກໍໄດ້. ແມ່ຢ່າເປັນຫຍັງເດີວ່າຊັ້ນ ແມ່ຢ່າເປັນຫຍັງເດີວ່າຊັ້ນ ໄຫ້. ບໍ່ຕິເພິ່ນພີ່ນ້ອງເອີຍເນາະ. ເອົາ ຖ້າວ່າເປັນຈັ່ງໃດເນາະພີ່ນ້ອງເນາະ ທາງບໍ່ຕູນກະຊິໄດ້ອັບເດດ ຫຼືວ່າລາຍງານເບິ່ງ ໃຫ້ແຈ້ງ FC ໃຫ້ຮັບຮູ້ນຳກັນເນາະ ວ່າເປັນຈັ່ງໃດແດ່ ພຸ້ນແຫຼະ ແຈ້ງຫູແຈ້ງຕາພຸ້ນແຫຼະເນາະ. ມື້ອື່ນແລ້ວຈັ່ງວ່າກັນເດີພີ່ນ້ອງເດີ. ທາງບໍ່ຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບໍ່ຕູນເນາະ ໂດຍຕະຫຼອດມາ ບໍ່ປະບໍ່ຖິ້ມ. ຂອບບຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີເນາະ. ທາງບໍ່ຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ເປັນຈັ່ງໃດກໍດຽວລໍເບິ່ງລໍຊົມນຳກັນພີ່ນ້ອງ. ດຽວທາງບໍ່ຕູນຊິອັບເດດໃຫ້ເບິ່ງເປັນໄລຍະ. ວ່າເປັນແບບໃດແດ່ເນາະ. ພຸ້ນແຫຼະ ແຈ້ງພຸ້ນແຫຼະ ກໍຈັ່ງວ່າກັນ. ສຳລັບຄລິບນີ້ ບ່າວຕູນກໍລ່ຳລາແລ້ວ ພີ່ນ້ອງເອີຍ ຢູ່ດີມີແຮງເດີພີ່ນ້ອງເດີ ພົບເຈີກັນຄລິບໜ້າ ສະບາຍດີເດີເນາະ. ນອນໄປແລ້ວພີ່ນ້ອງເອີຍເນາະ ທາງບ່າວຕູນກໍນີ້ແຫຼະ ຊິເຝົ້າຢູ່ນີ້ແຫຼະ ຈັກຊິຫຼັບບໍ່ ຫຼືວ່າຈັ່ງໃດ ໄປພີ່ນ້ອງເອີຍ.